ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ ບໍ່ວ່າຈະເປັນທາງໃນ ແລະ ກະຕ່າງປະເທດເນາະ. ມື້ນີ້ມາພົບມາພໍ້ກັບສາວສີເນາະ. ກ່ອນຈະໄປຮັບຟັງຮັບຊົມ ກະຢ່າລືມເນາະ ກົດໄລກົດແຊໃຫ້ສາວສີແດ່ເດີເນາະ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໆໄປ ແລະ ກະເພື່ອບໍ່ພາດຄລິບໃໝ່ໆເດີ. ພໍ່ແມ່ພີ່ນ້ອງ ມາພົບມາພໍ້ກັບສາວສີມື້ນີ້ ສາວສີກຳລັງວ່າຈະໄປຫາເກືອເປັດເກືອໄກ່ເນາະ. ນີ້ ຕຽມແໜແດງເນາະ ທີ່ໄປປະສົມກັບຫົວອາຫານ ຫຼືວ່າຮຳໄກ່ເນາະ. ສາວສີກໍເລີຍບັງເອີນ ສາວສີໄປເຫັນເມ້ນໜຶ່ງເນາະ ພໍ່ແມ່ພີ່ນ້ອງ. ເມ້ນນີ້ເພິ່ນບອກວ່າ ຂໍທານແຕ່ນຳຄົນໄທ ເພິ່ນວ່າເນາະ. ເພິ່ນໄປຄອມເມັນໃນຄລິບທີ່ສາວສີເຮັດຄລິບຂອບຄຸນຜູ້ໃຫຍ່ໃຈດີເນາະ ທີ່ແບບໂອນເງິນມາໃຫ້ສາວສີເນາະ ທຸກຄົນເນາະ. ຄັ້ງກ່ອນນະ ເພິ່ນກະໂອນເງິນມາໃຫ້ຊື້ຮຳຊື້ຫຍັງເນາະ ແບບວ່າເພິ່ນເຫັນແບບສາວສີມາຢູ່ບ້ານລ້ຽງເປັດລ້ຽງໄກ່ ເພິ່ນກໍເລີຍບອກວ່າເອົາໄປເປັນຕົ້ນທຶນໃນການລ້ຽງໄກ່ເນາະ. ຊື້ອີ່ຫຍັງກໍໄດ້ກ່ຽວກັບໄກ່ ຫຼືວ່າໃຊ້ຈ່າຍອື່ນທີ່ມັນແບບມັນຈຳເປັນຫັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກະລ່າສຸດນີ້ແບບເພິ່ນຫາຖືກຫວຍເນາະ ແລ້ວກະເພິ່ນກະຝາກເງິນເຮັງວ່າ ແລ້ວກະສາວສີຮ້ອງເງິນເຮັງຊະເນາະ ເພິ່ນກໍເລີຍຝາກມາໃຫ້ 1000 ເນາະ. ສາວສີກໍເລີຍແບບ ສ່ວນຕົວສາວສີກໍຂອບບຸນຂອບຄຸນໄປແລ້ວແຫຼະເນາະ ທຸກຄົນເນາະ. ແລ້ວກະຄືເຮົາແບບຫຼິ້ນຢູທູບອີ່ຫຍັງນີ້ແລ້ວເນາະ ເຮົາກໍເລີຍແບບມາເຮັດຄລິບຂອບມຸກຂອບໃຈເພິ່ນ ຂອບບຸນຂອບຄຸນເພິ່ນເນາະ ອີກຄັ້ງໜຶ່ງຫັ້ນນະ. ເພິ່ນເລີຍໄປເມ້ນເນາະ ວ່າຂໍທານແຕ່ນຳຄົນໄທພຸ້ນນະເນາະ ທຸກຄົນເນາະ. ອັນນີ້ສາວສີກໍບໍ່ເຂົ້າໃຈຄືກັນເນາະວ່າເພິ່ນຄິດໃຫ້ຈັ່ງໃດເນາະ ໃນການທີ່ແບບວ່າມີຄົນມາເອົາເງິນອີ່ຫຍັງໃຫ້ ເພິ່ນຄິດວ່າເຮົານະໄປຂໍອີ່ຫຍັງນຳເພິ່ນບໍ່ເນາະ ທຸກຄົນເນາະ ໄປຂໍອີ່ຫຍັງນຳທາງນັ້ນບໍ່. ຄືສາວສີຢາກຈະບອກວ່າຜູ້ໃຫຍ່ທີ່ເພິ່ນໃຫ້ມາ ສາວສີກະຂໍຂອບບຸນຂອບຄຸນຫຼາຍໆເນາະ ທີ່ແບບຄິດເຫັນເນາະ ຄິດເຫັນສາວສີທີ່ແບບສາວສີມາຢູ່ບ້ານເນາະ ບໍ່ໄດ້ໄປຫາເງິນ ບໍ່ໄດ້ທຳງານຢູ່ຝັ່ງໄທ ມາຢູ່ບ້ານແລ້ວ ລາຍໄດ້ມັນອາດຈະໜ້ອຍລົງເນາະ ພໍ່ແມ່ພີ່ນ້ອງ ກໍຕາມທີ່ພໍ່ແມ່ພີ່ນ້ອງເຫັນແຫຼະ ຕາມມີຕາມເກີດ ເຮັດຮົ້ວເຮັດສວນ ລ້ຽງເປັດລ້ຽງໄກ່ເນາະ ມັນພໍຂາຍໄດ້ກໍຂາຍຈັ່ງຊີ້ນະເນາະ ທຳໄຮ່ທຳນາເນາະ ຫາເຊົ້າກິນຄ່ຳຫັ້ນນະເນາະ. FC ເພິ່ນກໍຄິດດູໂຕນສົງສານແດ່ເນາະ ຫຼືບໍ່ກໍແບບຊ່ວຍເປັນທຶນຫັ້ນນະ ພໍ່ແມ່ພີ່ນ້ອງ ເພິ່ນກໍຄິດ ສາວສີວ່າເພິ່ນກໍຈະຄິດແບບຊີ້ແຫຼະ ທີ່ແບບເພິ່ນເອົາໃຫ້ສາວສີເນາະ. ແລ້ວກໍສາວສີຍັງບໍ່ເຄີຍເອີ່ຍປາກແບບວ່າໄປຂໍອີ່ຫຍັງເນາະ ນຳ FC ແຕ່ລະຄົນນີ້ນະທຸກຄົນ ແບບໄປລົມແລ້ວໄປອ້ອນໄປຂໍຈັ່ງຊີ້ ສາວສີບໍ່ເຄີຍເນາະທຸກຄົນເນາະ. ແມ້ແຕ່ເພິ່ນເອົາໃຫ້ເນຍ ແມ້ແຕ່ເພິ່ນຝາກມາໃຫ້ 1000 ສາວສີກໍຍັງເກງໃຈເນາະ ເກງໃຈ. ແລ້ວກໍສາວສີກໍຖາມວ່າ ທາງເພິ່ນກໍແບບບໍ່ມີບັນຫາ ຫຼືວ່າບໍ່ໄດ້ມີອີ່ຫຍັງ ວ່າເພິ່ນນະ ເພິ່ນບໍ່ໄດ້ຕິດອີ່ຫຍັງຢູ່ແລ້ວເນາະ ເພິ່ນບອກວ່າເພິ່ນຢາກຊ່ອຍຕົ້ນທຶນກໍເລັກໜ້ອຍອີ່ຫຍັງເພິ່ນ ແຕ່ວ່າຄຳວ່າເລັກໜ້ອຍເພິ່ນມັນກໍຫຼາຍເນາະ ສຳລັບສາວສີເນາະ ແບບມາແລກເປັນເງິນ 1000 ບາດເນາະ ມາແລກເປັນເງິນລາວອີ່ຫຍັງກໍໄດ້ຕັ້ງ 5-6 ແສນເນາະ ພໍ່ແມ່ພີ່ນ້ອງ. ກໍນັ້ນແຫຼະ ມັນກໍຫຼາຍເນາະ ສຳລັບທາງສາວສີນະ ເພິ່ນກໍເອົາມາໃຫ້ເນາະ. ແລ້ວກໍມີຄອມເມັນໜຶ່ງຫັ້ນແຫຼະ ທີ່ແບບວ່າໄປຂໍທານວ່າເນາະ ຊຶ່ງແບບ ຈັກ ສາວສີກໍບໍ່ຈັກຄວາມຈະວ່າເນາະ ຄືຊິແບບວ່າສາວສີບໍ່ໄດ້ທຳງານຢູ່ຝັ່ງໄທແລ້ວເນາະ ແບບວ່າບໍ່ຮູ້ວ່າໄປອິດສາ ຫຼືວ່າຈັ່ງໃດເນາະ ຫຼືວ່າບໍ່ເຄີຍໄດ້ຈາກຄົນອື່ນບໍ່ ຫຼືບໍ່ເຄີຍໃຫ້ຄົນອື່ນບໍ່ເນາະ ພໍ່ແມ່ພີ່ນ້ອງເນາະ. ສາວສີກໍບໍ່ຮູ້ໄດ໋ ຄົນທີ່ເວົ້ານີ້ເປັນຈັ່ງໃດ ຄິດຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ມາເວົ້າວ່າຂໍທານວ່າ ພໍ່ແມ່ພີ່ນ້ອງເນາະ. ຂະໜາດສາວສີແບບເຮັດແບບຄລິບບ້ານໆເນາະ ສາວສີບໍ່ເຄີຍແບບວ່າໄປໃນສາຍແບບສາຍບຸນສາຍຫຍັງທີ່ແບບວ່າເຂົາໄປຖ່າຍຄລິບ ແລ້ວກໍຈັ່ງຊັ້ນຈັ່ງຊີ້ນະ ທຸກຄົນຊ່ວຍເຫຼືອຫຍັງນະເນາະ. ອັນນັ້ນກໍຍັງໂດນເນາະ ຂະໜາດສາວສີຢູ່ປົກກະຕິແລ້ວກໍຍັງແບບ ຍັງໂດນເນາະ ວ່າຂໍທານແຕ່ນຳຄົນໄທພຸ້ນນະເນາະ. ຊຶ່ງບາງເທື່ອກໍບໍ່ໄດ້ຄິດຫຍັງດອກ ແຕ່ວ່າພໍຟັງແລ້ວມັນກໍບໍ່ຄ່ອຍອັນນັ້ນປານໃດເນາະ. ອັນນີ້ກໍໄປຫາເກືອເປັດເກືອໄກ່ແຫຼະ ແຕ່ວ່າບັງເອີນເນາະ ມາຕອບເມ້ນ ເຫັນເມ້ນແບບນີ້ຫັ້ນນະທຸກຄົນ ທີ່ໄປເມ້ນນະເນາະ. ເພ າະວ່າທີ່ສາວສີເຮັດຄລິບຂອບບຸນຂອບຄຸນນັ້ນກະ ສາວສີກະແບບ ຈັ່ງໃດ ຄືມັນກະຊຶ້ງໃນນ້ຳໃຈເນາະ ນ້ຳໃຈຄົນໄທນະເນາະ ຄົນທີ່ຝາກເງິນມາໃຫ້ກະ FC ທາງຝັ່ງໄທພຸ້ນແຫຼະເນາະ. ສາວສີກະເລີຍແບບ ມັນກະເກີນໄປຫັ້ນນະ ທີ່ເມ້ນໃຫ້ແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ ວ່າແລະວ່າໄປຂໍທານເນາະ. ສາວສີວ່າສາວສີບໍ່ເຄີຍໄປເອົາຖ້ວຍແລ້ວກະໄປນັ່ງຂໍເຖິງຂະໜາດນັ້ນດອກເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າອັນນີ້ສາວສີກະບໍ່ຮູ້ເນາະວ່າເປັນ FC ທາງໃດນະ ພໍ່ແມ່ພີ່ນ້ອງ ກະໜ້າບໍ່ແມ່ນ FC ດອກ ກະໜ້າຈະບໍ່ໄດ້ຕິດຕາມອີ່ຫຍັງດອກ ພໍ່ແມ່ພີ່ນ້ອງເນາະ. ໄປ ອັນນີ້ກະ ໄປ ພໍ່ແມ່ພີ່ນ້ອງ ຄ້າຍຄ່ຳລົງແລງລະ. ໂອ້ຍ ໄມກະໄດ້ເນາະ ໜີບໃສ່ຈັ່ງຊີ້. ຄ້າຍຄ່ຳລົງແລງ ລົງມາຫາເກືອເປັດເກືອໄກ່ເນາະ. ຈັ່ງທີ່ສາວສີກະຢູ່ແບບບ້ານໆ ທຳມະດາເນາະ. ນີ້ແຫຼະ ສາວສີບອກວ່າລ້ຽງກອກລ້ຽງໄກ່ເນາະ. ສາວສີກະແຄ່ຖ່າຍແບບວ່າ ຊີວິດຂອງສາວສີເຮັດຫຍັງແດ່ເນາະ ເພາະວ່າສາວສີກະແບບຖ່າຍຢູທູບ ບາງເທື່ອສາວສີກະຢາກຖ່າຍໃຫ້ແບບໃຫ້ FC ອີ່ຫຍັງເຫັນຫັ້ນນະ ວ່າຊີວິດປະຈຳວັນຂອງສາວສີກະມີປະມານນີ້ເນາະ. ບາງເທື່ອແບບເພິ່ນກະແບບ ຈັ່ງໃດນະ ເພິ່ນກະຢາກສະໜັບສະໜູນເນາະ ແບບຄ້າຍໆ ແບບວ່າເອົາເປັນທຶນເລັກນ້ອຍນະ ພໍ່ແມ່ພີ່ນ້ອງເນາະ. ອັນນີ້ຢ່າວ່າກັນເດີ ບໍ່ແມ່ນແປ້ງເດີ ພໍ່ແມ່ພີ່ນ້ອງ ກະຄືເປັນປູນເນາະ ມົດກັດອີ່ຫຍັງນີ້ ມົດຄັນ. ອັນນີ້ກະແໜແດງ ແດງລ້ຽງໄກ່ ເບິ່ງຈ້າ ຈະໃຫ້ເບິ່ງບັນຍາກາດລອບໆ ເນາະ ພໍ່ແມ່ພີ່ນ້ອງ. ນີ້ສະຖານທີ່ ອັນນີ້ກະງົວເນາະ ນີ້ ລັອກທີ່ອັນນັ້ນໄກ່ເນາະ ນີ້. ອັນນີ້ກະໄກ່ທີ່ສາວສີກະລົກມາເກືອແຕ່ລະມື້ ແຕ່ລະມື້ເນາະ ທີ່ສາວສີເຮັດຄລິບອີ່ຫຍັງໄປລະ ພໍ່ແມ່ພີ່ນ້ອງ ຄລິບທີ່ແບບວ່າ FC ເອົາເງິນເປັນທຶນໃຫ້ໃນການແບບລ້ຽງໄກ່ເນາະ ນີ້ແຫຼະ ທີ່ເມ້ນນັ້ນມາຫັ້ນນະ ພໍ່ແມ່ພີ່ນ້ອງ. ແຕ່ວ່າສາວສີກະບໍ່ໄດ້ຄິດອີ່ຫຍັງຫຼາຍດອກເນາະ ແບບວ່າໃຜຢາກເມ້ນອີ່ຫຍັງກະຢ່າ ແຄ່ແບບວ່າ ຄືສາວສີກໍຊິອອກມາວ່າ ບາງເທື່ອສາວສີຄິດແບບຄິດເຫັນຄົນທີ່ແບບເຂົາເຈົ້າໂອນອີ່ຫຍັງມາໃຫ້ຫັ້ນນະເນາະ ກະບໍ່ໜ້າຈະເວົ້າໃຫ້ແບບນີ້ເລີຍຫັ້ນນະ ພໍ່ແມ່ພີ່ນ້ອງເນາະ. ຄືສາວສີຢູ່ບ້ານກະແບບທຳມາຫາກິນແບບສຸດຈະລິດຫັ້ນນະ ບໍ່ໄດ້ໄປຂ້າໄປປຸ້ນອີ່ຫຍັງໃຜຫັ້ນນະເນາະ. ສາວສີກະເລີຍແບບຮູ້ສຶກແບບ ເອີ ແບບນີ້ກະຍັງມີເນາະ ແຕ່ກະຊ່າງເຖາະເນາະ ພໍ່ແມ່ພີ່ນ້ອງ ໃຜຢາກວ່າຈັ່ງໃດກະວ່າເນາະ ເປັນຈັ່ງໃດກະຊ່າງມັນເຖາະ ກະມາເວົ້າມາເລົ່າສູ່ຟັງເນາະ. ອ້າວ ອັນນີ້ກະບໍ່ໄດ້ມີໄກ່ລ້ານປົນເດີ ພໍ່ແມ່ພີ່ນ້ອງ ມີແຕ່ໄກ່ຕີໄກ່ຊົນທັງນັ້ນເລີຍນີ້ເນາະ. ພໍ່ພັນແມ່ພັນກະນີ້ ອັນນີ້ເປັນເຢຍເນາະ ອັນນີ້ເຂົາຮ້ອງພັນນັ້ນນະ ເຢຍນະຄອນພະນົມ ແລ້ວກະໂກເຊັມເນາະ ທີ່ມີຢູ່ ນະຕອນນີ້ນີ້. ອັນນີ້ເບາະໃໝ່ໆເລີຍເນາະ ນະ ບິນຢູ່ເນາະໄກ່ກະ. ອັນນີ້ກະໄຂ່ເຮັດຮັງຢູ່ໃນນີ້ເນາະ ເບິ່ງ ປ້າ ຫຼາຍໜ່ວຍອີ່ຫຼີເນາະ. ແຕ່ອັນນີ້ກຳລັງເບາະເນາະນີ້ ບໍ່ແມ່ນເບາະເນາະ ເພິ່ນພັກຢູ່ນະ ພໍ່ແມ່ພີ່ນ້ອງ ເບິ່ງດູ ນີ້ ໂອ້ ເພິ່ນພັກຢູ່ເດ້ນີ້ ພໍ່ແມ່ພີ່ນ້ອງ. ອ່ະ ໄກ່ກໍລໍກິນຢູ່ເນາະ ພໍ່ແມ່ພີ່ນ້ອງ. ໄປ ດຽວສາວສີກໍຈະໄປຫາເກືອເປັດເກືອໄກ່ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ສາວສີກໍ ຄົນໃດທີ່ແບບໃຫ້ກຳລັງໃຈຫຍັງມາ ສາວສີກໍຂໍຂອບບຸນຂອບຄຸນຫຼາຍໆເນາະ ທີ່ເປັນກຳລັງໃຈໃຫ້ເນາະ ແລ້ວກໍທີ່ຊັບພອດແບບດ້ວຍການ ເບິ່ງຄລິບເນາະ ກົດໄລ ກົດແຊ ກົດຕິດຕາມໃຫ້ ອັນນີ້ສາວສີກໍຂໍຂອບບຸນຂອບຄຸນຫຼາຍໆເນາະ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ແລ້ວກໍຝັ່ງລາວເນາະ ແລ້ວກໍຕ່າງປະເທດນຳເນາະ ສາວສີກໍຂອບມຸກຂອບໃຈຫຼາຍໆເນາະ ແລ້ວກໍຂອບບຸນຂອບຄຸນເນາະ. ສຳລັບຄລິບນີ້ກໍຄືເກົ່າເນາະ ຝາກກົດໄລກົດແຊໃຫ້ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໆໄປເນາະ ເພື່ອບໍ່ພາດຄລິບໃໝ່ໆເດີ. ສຳລັບຄລິບນີ້ກໍຂໍຕົວລາໄປກ່ອນເດີ ບາຍບາຍເນາະ ສະບາຍດີ.